ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີເດີພີ່ນ້ອງ. ພົບພໍ້ມື້ນີ້ກະມາເຮັດກິນຄືເກົ່າພີ່ນ້ອງ, ເຮັດກິນກິນເຂົ້າອີກແລ້ວເນາະ. ມື້ນີ້ມາຕົ້ມນ້ຳຊຸບເດີພີ່ນ້ອງ. ໄຟກະແຮງໆ ພີ່ນ້ອງເອີຍ. ເຮົາກະໃສ່ອັນກະດູກໝູພີ່ນ້ອງ ແລ້ວກະອັນມີລູກຊີ້ນເນາະ ວ່າຊິຕົ້ມເຂົ້າປຽກກິນພີ່ນ້ອງເອີຍ. ພໍດີທາງອ້າຍເພິ່ນໄປຕະຫຼາດແລ້ວ ເພິ່ນຊື້ມາຖົງໜຶ່ງ ແລ້ວກະປັນກັນຄົນລະເຄິ່ງພີ່ນ້ອງ ປະໄວ້ໃນເຮືອນນີ້ແຫຼະ ເຫັນເພິ່ນແບ່ງໄວ້. ແລ້ວກະມີກະດູກໝູກັບລູກຊີ້ນປະມານຫຼາຍໜ່ວຍເຕີບພີ່ນ້ອງ ປັນກັນເນາະ ຊື້ມາແລ້ວກະຕົ້ມນ້ຳຊຸບຢູ່ພີ່ນ້ອງ. ເຮົາກະໃສ່ໃບຂີ້ຫູດ ແລ້ວກະຜັກບົ່ວສອງຫົວ ເຮັດເທົ່າທີ່ມີໃນເຮືອນນີ້ແຫຼະພີ່ນ້ອງ. ເຮົາຕົ້ມໄວ້ກ່ອນໃຫ້ກະດູກໝູເປື່ອຍພີ່ນ້ອງ ແລ້ວກະຊິມາໝົກປາເດີພີ່ນ້ອງ. ມື້ນີ້ໝົກປາ ປາທີ່ຫາມາໄດ້ຫັ້ນແຫຼະພີ່ນ້ອງ ຊິໝົກໃສ່ອັນຂີ້ຖ່ານນີ້ແຫຼະພີ່ນ້ອງ ຂີ້ເຖົ້ານີ້ແຫຼະ. ເຮົາຊິເອົາເຖົ້າໃສ່ແລ້ວກະປະໄວ້ເທິງຫັ້ນນະ ຊິໝົກໃສ່ໃບຕອງພີ່ນ້ອງ ຫອມໆ ເນາະ ລອງເບິ່ງ ພໍໄດ້ກິນຢູ່ພີ່ນ້ອງ. ແລ້ວກະຊິໃສ່ໜໍ່ຂ່າ ແລ້ວກະຜັກອີ່ຕູ່ພີ່ນ້ອງ ເອົາມາຈາກເຮືອນອ້າຍ. ໜໍ່ຂ່ານີ້ກະເອົາໃນເຮືອນນີ້ເດີພີ່ນ້ອງ FC ເພິ່ນຖາມວ່າເອົາມາແຕ່ໃສເນາະ ວ່າເອົາມາແຕ່ເຮືອນພີ່ນ້ອງ. ໜໍ່ຂ່ານະມີຢູ່ເຮືອນ ດົນໆ ເຮົາເກັບເທື່ອໜຶ່ງ ແລ້ວກະຫຼາຍເຕີບ ເດັດເອົາໃນຂ້າງຮົ້ວນີ້ແຫຼະເນາະ ລວມກັນ ແລ້ວກະໝາກເລັ່ນພີ່ນ້ອງ ໃສ່ໝົກປາເນາະ ແຊບ. ອັນນີ້ເຮົາກະຕົ້ມໄວ້ກ່ອນໃຫ້ກະດູກເປື່ອຍພີ່ນ້ອງ ແລ້ວກະຊິມາໝົກປາເນາະ. ຫິວເຂົ້າແລ້ວພີ່ນ້ອງ ທາງນີ້ກະມາກະພົດຄັກໆ ພີ່ນ້ອງເອີຍ. ໄຟກະໃສ່ຫຼາຍໄປໜ້ອຍໜຶ່ງພີ່ນ້ອງ ຖ່ານກະ ເບິ່ງ ໂອ້ ພົດຄັກປານຫຍັງ. ລູກຊີ້ນກະເວລາເຮົາຕົ້ມແລ້ວພັດລູກໃຫຍ່ເດ້ພີ່ນ້ອງ ລູກຊີ້ນ ແລ້ວກະກະດູກໝູພີ່ນ້ອງ. ກະດູກກະໃສ່ບໍ່ຫຼາຍປານໃດ ເພາະວ່າເຮົາກະເສຍດາຍ ຖ້າເຮົາກິນບໍ່ເບິດຫັ້ນນະພີ່ນ້ອງ ໄວ້ເຮັດແນວອື່ນກິນ. ຕົ້ມນ້ຳຊຸບ ໃສ່ໃບຂີ້ຫູດລົງໄປ ນ້ຳຊຸບໝູ. ເຂົ້າປຽກກະບໍ່ໄດ້ກິນດົນແລ້ວພີ່ນ້ອງ ເຮັດເອງກະ ສ່ວນຫຼາຍກະກິນຢູ່ຮ້ານເພິ່ນ ເພິ່ນຂາຍເນາະ. ດຽວຊິພາໄປເບິ່ງເຄື່ອງຄຽງເຮົາໝົກປາພີ່ນ້ອງ ມີຫຼາຍຢ່າງຢູ່ໃດ໋ ອັດໄວ້ກ່ອນທາງນີ້ກະ. ເດ້ພີ່ນ້ອງ ເຄື່ອງຄຽງເຮົາໝົກປາເນາະ ຊິມີອັນໜໍ່ຂ່າພີ່ນ້ອງນີ້ ຂ້າງເບື້ອງຮົ້ວເບື້ອງນັ້ນນະໃຫຍ່ໄດ໋ພີ່ນ້ອງນີ້ ເຮົາເດັດສັ້ນໆ ແບບນີ້ແຫຼະ. ອັນນີ້ຊິເປັນຫົວຂ່າ ຫົວມັນພີ່ນ້ອງ ແຕ່ວ່າມັນອ່ອນເນາະ. ແລ້ວກະມີໝາກເລັ່ນ ອັນນີ້ຊິເປັນໃບແມງລັກ ບ້ານເຮົາເອີ້ນວ່າຜັກອີ່ຕູ່ ແລ້ວກະມີຜັກບົ່ວພ້ອມ ເຮົາຊິຊອຍໃສ່ນ້ອຍໆ ແບບນີ້ແຫຼະ ລວມມິດເລີຍໄດ໋ພີ່ນ້ອງເອີຍ. ອັນນະ ເຄື່ອງຄຽງເຮົາໝົກນີ້ກະ ຜັກຊິຫຼາຍກວ່າປາອີກ ປາເຮົາກະຄົວໄວ້ໃນຕູ້ເຢັນແຫຼະ ດຽວຊິເອົາອອກມາລວມກັນພີ່ນ້ອງ. ແລ້ວກະຕຳໝາກເຜັດຜົງໃສ່ ເພາະວ່າເຮົາບໍ່ມີອັນໝາກເຜັດເປັນໜ່ວຍນະ ໝາກເຜັດດິບຫັ້ນນະພີ່ນ້ອງ. ອັນນີ້ກະຊິເປັນອັນຜັກຫອມບົ່ວທີ່ເຮົາຊິໄວ້ກິນກັບຕົ້ມເຂົ້າປຽກພີ່ນ້ອງ ເຮົາມາໂຮຍເທິງຫັ້ນນະ ເອົາມາຈາກເຮືອນອ້າຍພີ່ນ້ອງເອີຍ. ເດ້ ໝາກເລັ່ນກະຫຼາຍເຕີບ ແຕ່ວ່າເຮົາຊິໃສ່ໄດ້ສ່ຳນີ້ ໃສ່ຫຼາຍເວລາມັນເປື່ອຍແລ້ວມັນຈັກສົ້ມເນາະ. ຜັກລວມມິດເລີຍພີ່ນ້ອງ ເຮັດກິນກະ. ມາຂົ້ວໄຂ່ໃຫ້ແມ່ຕູ້ເພິ່ນກ່ອນພີ່ນ້ອງເອີຍເດ້. ໄຂ່ມົດແດງທີ່ເຮົາຫາວານນີ້ແຫຼະເນາະ ຍັງເຫຼືອຫຼາຍເຕີບແລ້ວພີ່ນ້ອງ ແລ້ວກະຊິມາຂົ້ວໃສ່ໄຂ່ໃຫ້ເພິ່ນເດ້. ໄຂ່ໄກ່ເຫຼືອສອງໜ່ວຍພີ່ນ້ອງ ກໍເລີຍວ່າຊິມາຂົ້ວໃສ່ອັນໄຂ່ໃຫ້ເພິ່ນກິນ. ຈັກອັນມາໄດ້ໃສ່ເນາະ. ຂົ້ວໄຂ່ກ່ອນ ເພິ່ນຢູ່ເພິ່ນກະກິນໄປຫັ້ນແຫຼະພີ່ນ້ອງ. ບາງທີແບບບໍ່ມີຜູ້ກິນນຳຫັ້ນນະ ຍາມເວັນເຮົາກະໄປວຽກທາງນອກພີ່ນ້ອງ ແລ້ວກະມາຊ່ວງຍາມແລງແບບນີ້ແຫຼະ ກິນ. ບາງມື້ທີ່ເຮົາເຮັດຫັ້ນນະພີ່ນ້ອງ ມັນເຜັດມັນຫຍັງ ເພິ່ນກະກິນນຳບໍ່ໄດ້ ເຮົາຕ້ອງໄດ້ເຮັດ ຫຼືວ່າເພິ່ນເຮັດເອງເພິ່ນ ແບບເພິ່ນມັກຫັ້ນນະພີ່ນ້ອງ. ອັນນີ້ກະຂົ້ວໄຂ່ນີ້ມັນບໍ່ໄດ້ເຜັດພີ່ນ້ອງ ເຮົາບໍ່ໄດ້ໃສ່ໝາກເຜັດເລີຍ. ຜູ້ເຖົ້າເນາະ ມັນກະກິນຫຍັງກະຊິຍາກແດ່ພີ່ນ້ອງ ສຸຂະພາບຫັ້ນແຫຼະ. ຊິມາຂົ້ວໃສ່ໄຂ່ໃຫ້ເພິ່ນກິນ. ໄຂ່ສອງຟອງຍັງເຫຼືອ ກໍເລີຍວ່າພໍດີເລີຍເຮັດໃສ່ໄຂ່ກັບໄຂ່ມົດແດງ. ຊິມາຊີມເບິ່ງນ້ຳກ່ອນເນາະ. ກໍພໍດີຢູ່ໄດ໋ພີ່ນ້ອງ ເພາະວ່າຖ້າເຄັມແລ້ວບໍ່ແຊບເນາະ ຂົ້ວໄຂ່ນີ້ ເຄັມຫຼາຍກໍບໍ່ແຊບ. ມາຂົ້ວໄຂ່ກ່ອນພີ່ນ້ອງ ແລ້ວກະຈັ່ງຊິອັນໝົກປາໄວ້ເນາະ. ກິນເຂົ້າພີ່ນ້ອງ ບາດນີ້ເຮົາຕົ້ມນ້ຳຊຸບແລ້ວແຫຼະ. ຂ່ໃຫ້ເພິ່ນກ່ອນ. ໃສ່ໄຂ່ມົດແດງພີ່ນ້ອງ. ໄດ້ຫຼາຍເຕີບໄດ໋ພີ່ນ້ອງ ວານນີ້ກະໝານຢູ່ໄດ໋ພີ່ນ້ອງນີ້. ເຮົາຂົ້ວໃສ່ໄຂ່ກະເປັນຕາແຊບອີກແບບໜຶ່ງເນາະ. ຊິມາຕັກເລີຍພີ່ນ້ອງ ບາດນີ້ ດຽວນ້ຳຊິບົກ. ພີ່ນ້ອງ ຫຼາຍເຕີບ ສອງໜ່ວຍ ຫອມທຸນທອນເລີຍ. ໄປໃຫ້ແມ່ຕູ້ເພິ່ນພີ່ນ້ອງ. ມາໝົກປາພີ່ນ້ອງ ບາດນີ້ ປາທີ່ຫາມາໄດ້ພີ່ນ້ອງ ຜັກກະຫຼາຍໆ ແຕ່ວ່າຊິໃສ່ເບິດເລີຍ. ເຮົາຊິເອົາປາລົງໄປກ່ອນເນາະ ແລ້ວກະຊິເອົາຜັກໄວ້ເທິງ. ໃສ່ຜັກແບບຫຼາຍໆເລີຍນະພີ່ນ້ອງ. ກິນໝົກໃສ່ເຕົາໄຟເຮົານີ້ແຫຼະ. ຜັກນັ້ນຫຼາຍແຮງ ໃສ່ເບິດເລີຍເນາະ ເພື່ອມັນສຸກ ມັນກະຄືຊິໜ້ອຍແຫຼະ. ປາກະລວມກັນພີ່ນ້ອງ ມີປາຄາບຂອງ ປາຊິວນ້ອຍ ແລ້ວກະປານິນ ປາເຂັງນີ້ແຫຼະເນາະ ຫຼາຍຢ່າງເລີຍ ລວມໆເລີຍ. ເຮົາກະຊິມາເຮັດແບບນີ້ກ່ອນ. ອັນນີ້ເຮົາບໍ່ໄດ້ເຮັດເປັນຊົງເປັນຫຍັງດອກພີ່ນ້ອງ ເພາະວ່າເຮົາໝົກຫຼາຍເດ້ ເຮົາຊິຕ້ອມໆຂຶ້ນແບບນີ້ເລີຍ. ມັນຊິຫຸ້ມຢູ່ບໍ່ເນາະ? ເຮົາຊິມັດກ່ຽວໆແບບນີ້ເອົາພີ່ນ້ອງ. ຊິໝົກເອົາພີ່ນ້ອງ ໝົກໃສ່ອັນຂີ້ເຖົ້າເນາະ ມັນຈັ່ງຫອມ. ດຽວມັນຊິຫຼຸດເນາະ. ມາລວກເຂົ້າປຽກຢູ່ນີ້ພີ່ນ້ອງ ເຮົາໝົກປາໄວ້ແລ້ວ ມາລວກຢູ່ໝໍ້ແດງເນາະ ຕົ້ມນ້ຳຊຸບແລ້ວແຫຼະ ເສັ້ນມັນເປື່ອຍແລ້ວພີ່ນ້ອງ. ໃສ່ຜັກບົ້ງເອົາມາຈາກເຮືອນອ້າຍຫັ້ນແຫຼະເນາະ ພໍໄດ້ກິນໄດ໋ພີ່ນ້ອງ ເອົາມາກະ ປູກແບບທຳມະຊາດ ມັນກະຊິລົດຊາດ ມັນກະແບບຕ່າງກັນພີ່ນ້ອງ ແຊບໄປຄົນລະແບບເນາະ. ເຮົາກະຊິເອົານ້ຳຊຸບທີ່ເຮົາຕົ້ມມາໃສ່ພີ່ນ້ອງ ບາດນີ້ ມີກະດູກໝູ ແລ້ວກະລູກຊີ້ນເນາະ. ສີສັນ ເຮົາຢາກໃສ່ຈັ່ງໃດເຮົາກໍປຸງເອົາເນາະ. ແລ້ວແຫຼະພີ່ນ້ອງ ບາດນີ້ ອັນນີ້ຂົ້ວໄຂ່ມົດແດງພີ່ນ້ອງ ຂົ້ວມົດແດງໃສ່ໄຂ່ ແລ້ວກະອັນນີ້ຊິເປັນຕົ້ມເຂົ້າປຽກພີ່ນ້ອງ ທາງອ້າຍເຮົາແບ່ງໃຫ້ ແບ່ງໄວ້ແລ້ວກະຕົ້ມ. ໂອ້ ອັນນີ້ຂອງແມ່ຕູ້ເພິ່ນ ມາກິນນຳກັນພີ່ນ້ອງ ມື້ນີ້ FC ເພິ່ນຖາມຫາວ່າແມ່ຕູ້ໄປໃສເດ້ ບໍ່ເຫັນກິນເຂົ້ານຳ ເພິ່ນກໍມາຢູ່ໜ້າໂທລະທັດນີ້ແຫຼະພີ່ນ້ອງ ມານັ່ງຫຼິ້ນຢູ່ນີ້ແຫຼະ. ໂອ້ ສະບາຍດີເດີແມ່ເດີ. ສະບາຍດີ. ກິນເຂົ້າພີ່ນ້ອງເອີຍ ບາດນີ້ກະຊິມາກິນຢູ່ທາງບ່ອນແມ່ຕູ້ເບິ່ງໜັງພີ້ແຫຼະ ເພາະວ່າໜັງເພິ່ນຍັງບໍ່ທັນຮອດພີ່ນ້ອງ ຕອນນີ້ກຳລັງຂ່າວເນາະແມ່ເນາະ ກຳລັງຂ່າວພີ່ນ້ອງ ມາກິນເຂົ້າກ່ອນບາດນີ້. ໂອ້ ຈັກສຽງອັນກັບໂກະພີ່ນ້ອງ ຢູ່ຫ້ອງເຂົ້າເດ້ຫັ້ນນະແມ່ເນາະ. ນີ້ ແມ່ນຢູ່ໃນນີ້ບໍ່ຈັກ. ມາ ມາພີ່ນ້ອງ ກິນເຂົ້າເດີ. ກິນເຂົ້າເດີ. ກິນກັບອັນນີ້ລະພີ່ນ້ອງ ລອງຊີມເບິ່ງແມ່ຈ້າ. ໄຂ່ພີ່ນ້ອງເຮັດອັນໃສ່ເຄັມຫຼາຍກະແປ້ງເຄັມ ກິນນຳກັນ. ໄຂ່ມົດແດງ ບໍ? ແມ່ນ ກັບໄຂ່. ຈາງບໍ? ກິນບໍ່ແມ່ລູກຊີ້ນແມ່? ບໍ່ ບໍ່ກິນບໍ? ໂອ້ ມອງ ກິນໄດ້ແລ້ວ. າງນອກເພິ່ນໄປຈອດຢາງລົດພີ່ນ້ອງ ເພາະວ່າຖ້າໄປຈອດຢູ່ຮ້ານກໍແພງ. ດຽວນີ້ນະ ທາງປ່ຽນສາຍນະປະມານ 100 ປາຍພີ່ນ້ອງ ກໍເລີຍວ່າໄປຈອດເອົາເອງ ພໍຈອດໄດ້ຢູ່. ຕອນນີ້ນະເປັນເວລາ 8 ໂມງປາຍແລ້ວພີ່ນ້ອງ ຍັງບໍ່ທັນມີໜັງ ມື້ໜຶ່ງມີຈັກເທື່ອແມ່ໜັງ? ມີສອງ ມີສາມ. ມັນຮ້ອນ ໄປເປີດກໍມັນຮ້ອນ. ຍາມເວັນນະປິດໄວ້ນະແມ່ເນາະ ເພາະວ່າມັນຮ້ອນ ແລ້ວເພິ່ນບໍ່ຢາກເປີດພີ່ນ້ອງ ເພິ່ນຢ້ານ ຢ້ານລະເບີດ. ແມ່ນ. ໄຟມັນຮ້ອນ ຮ້ອນເຫຼືອເກີນ. ຍາມເວັນກະຢູ່ແຖວນີ້ແຫຼະພີ່ນ້ອງ ບາງທີກະໄປນຳເຮືອນຄົວ ແມ່ຕູ້ເພິ່ນຢູ່ ຍັງໄຄແດ່ຢູ່ແຖວນອກກະ. ກິນແມ່ນກິນເຂົ້າປຽກ ເປັນຕາແພງພີ່ນ້ອງເພິ່ນນະ FC ກໍເວົ້າວ່າເພິ່ນໜ້າຮັກ. ກິນແລ້ວ ກິນເຂົ້າແລ້ວ ຢູ່ກັບແມ່ຕູ້ເກືອພີ່ນ້ອງ ຍາມເວັນ ໃຫຍ່ເບິດເນາະລູກເນາະ. ໃຫຍ່ເບິດແລ້ວ ລູກມັນໃຫຍ່ເບິດແລ້ວພີ່ນ້ອງ ມີສີ່ໂຕ. ຕອນແລກກໍມາຢູ່ນຳ ເຂົາກໍເລີຍວ່າລ້ຽງ ໜູກໍຫຼາຍແດ່ຢູ່ເຮືອນນະ ຢູ່ເທິງນະ ແຕ່ເກົ່ານະ ຢູ່ແທບບໍ່ໄດ້. ຖົງໜຶ່ງກະບັກຫຼາຍໆນະພີ່ນ້ອງ ເຂົ້າປຽກກະ ຈັກຖົງເທົ່າໃດ ອັນນີ້ບໍ່ແມ່ນຖົງ 20. ຫາກວ່າຖົງໜຶ່ງມັນກະຫຼາຍຢູ່ ກິນໄດ້ເບິດເຮືອນ ຖ້າຕົ້ມກະມັນກຸ ຄັກເລີຍພີ່ນ້ອງ. ສ່ຳນີ້ກະກິນບໍ່ເບິດແລ້ວ ແຕ່ວ່າອຸ່ນເອົາແມ່ນເນາະ ເຂົ້າໝ້າບໍ່ນີ້. ບໍ່ໄດ້ອຸ່ນມື້ນີ້. ເພິ່ນເກັບອອກພີ່ນ້ອງ ມັນຈັ່ງງາມສ່ຳນີ້ນະ ເກັບ ຂີ້ຫາງໜູຊິນຳກັນ. ຍາມເວັນກະນັ່ງໄປຫຼິ້ນ ນັ່ງຫຼິ້ນ ນັ່ງໄປເກັບໄປ ເພື່ອຊິເບິດເນາະ. ໜໍ່ຂ່າທາງນີ້ມັນຫຼາຍເລີຍ. ທາງນີ້ມັນກໍຫຼາຍ. ເອົາຢູ່ນີ້ນະ. ແຕ່ເກົ່າໄປຕັດຟືນນຳກັນ ພີ່ນ້ອງກັບອ້າຍນະ ເຫັນແລ້ວກໍພາກັນຫຼົກມາ ເປັນໜໍ່ຂ່າປ່າ ແລ້ວກະໜໍ່ຂ່າບ້ານນະ ລວມກັນ. ເປັນຫຍັງ ມັນກິນບໍ່ ມັນກິນບໍ່? ກິນເນາະ. ລູກເພິ່ນນະບໍ່ກ້າມາພີ່ນ້ອງ ເພິ່ນຢ້ານ ບາງທີກໍມີແຕ່ແມ່ເພິ່ນໄດ້ດຶງ ແນວກິນກໍໃຫ້ເພິ່ນກິນຢູ່ພີ່ນ້ອງ ບາງທີມີປາມີຫຍັງກໍໃຫ້ເພິ່ນກິນນຳ. ອີ່ມແລ້ວ. ໄຂ່ມົດແດງມາແຕ່ໃສ? ເຮົາໄປແຫຍ່ເອງ ເຮົາໄປແຫຍ່ເອງ. ເອີ ມັນໃຫຍ່ເນາະ. ໃຫຍ່ເດ້. ມື້ວານນີ້ກໍແກງກິນເດ້ ແກງກິນ ມື້ນີ້ຍັງຢູ່ ກໍເລີຍຂົ້ວໃສ່ໄຂ່ເບິດເລີຍ. ເພິ່ນຂາຍນະ ແພງພີ່ນ້ອງ ແລ້ວກໍໜ້ອຍ ໄປແຫຍ່ເອງກໍໄດ້ຄືກັນ. ສູງໄດ໋ ມັນຈັ່ງມີນະ. ອີ່ມແລ້ວພີ່ນ້ອງ ຍັງຢູ່. ໂອ້ ທາງນີ້ກະ ຂົ້ວ ອີ່ມແລ້ວ ເຊົ້ານີ້ແຫຼະ ອີ່ມແລ້ວພີ່ນ້ອງ ເພິ່ນກໍໄດ້ກິນເຂົ້າ. ບາງທີຍາມເວັນນະພີ່ນ້ອງ ເພິ່ນກໍຊິກິນກັບນົມ ຫຼືວ່າກິນກັບນັ້ນນີ້ຫັ້ນແຫຼະ ແລ້ວກໍແລ້ວພີ່ນ້ອງ. ຍາມເວັນກະອາກາດຮ້ອນພີ່ນ້ອງ ເຮັດໃຫ້ກິນເຂົ້າບໍ່ແຊບພ້ອມ. ແມ່ນ ເປັນໄຂ້ ຊັ້ນ ແມ່ນ ບໍ່ສະບາຍ ບໍ່ສະບາຍ. ຊ່ວງໜຶ່ງນະກະແຮງເປັນຫວັດນະແມ່ເນາະ. ແຮງເປັນແຮງຊ່ວງນະ ແຕ່ວ່າກິນຢາພີ່ນ້ອງ ຊື້ຢາມາແລ້ວກະ ເຊົາແລ້ວ. ແມ່ນ ໄຄຂຶ້ນແດ່ແລ້ວ. ມີແຕ່ຮັກສາສຸຂະພາບພີ່ນ້ອງ ເພາະວ່າຊ່ວງນີ້ອາກາດຮ້ອນແຮງ. ແມ່ເຖົ້າຄຳເພິ່ນກະອາການບໍ່ດີພີ່ນ້ອງ ເພິ່ນເມືອນອນເຮືອນແລ້ວ. ທັງອັນວານນີ້ກະເກືອບບໍ່ລອດເພິ່ນວ່າ. ແບບວ່າເພິ່ນໄປເກັບຜັກຂີ້ເຫຼັກມາ ແລ້ວກະອັນທ້ອງເສຍພີ່ນ້ອງ ແລ້ວກະເປັນລົມນີ້ແຫຼະ. ເພິ່ນໂທນຳຫຼານເພິ່ນມາດ່ວນເລີຍວານນີ້. ຜູ້ເຖົ້າເນາະ ພີ່ນ້ອງ ກໍແບບນີ້ແຫຼະ. ມີແຕ່ FC ເພິ່ນກໍເປັນຫ່ວງ ໃຫ້ຢູ່ຮົ່ມແດ່ ບໍ່ຢາກໃຫ້ອອກແດດຫັ້ນນະພີ່ນ້ອງ. ແຕ່ເຮັດແນວໃດ ບໍ່ຫາກໍບໍ່ໄດ້ກິນ. ໂອ້ ນາງໝ່ອງເພິ່ນ ອີ່ມແລ້ວພີ່ນ້ອງເອີຍ. ບັດນີ້ກະດຽວຊິເອົາໄປໄວ້ກ່ອນ. ກິນເຂົ້າອີ່ມແລ້ວພີ່ນ້ອງ ມາເບິ່ງໝົກປາພີ່ນ້ອງ ໝົກປາໃສ່ຜັກລວມ. ເຮົາກໍຍັງບໍ່ທັນໄດ້ເອົາລົງທາງລຸ່ມເດີພີ່ນ້ອງ ເພາະວ່າໄຟມັນຍັງແຮງຢູ່. ເຮົາຊິໝົກໄວ້ເທິງແບບນີ້ ຫອມໆ ພີ່ນ້ອງນີ້. ທາງລຸ່ມກະນ້ຳຍ່ອຍສວດໆ ຢູ່ພີ່ນ້ອງ. ໝົກໄວ້ໃຫ້ອ້າຍເກັ່ງເພິ່ນກິນນຳ. ເພິ່ນໄປປະຢາງລົດພີ່ນ້ອງ ໄປຈອດຢາງຫັ້ນແຫຼະ. ບ້ານເຮົາກະຍັງບໍ່ທັນເຂົ້າມາ. ອາຫານບ້ານເຮົາພີ່ນ້ອງ ສ່ຳນີ້ແຫຼະເນາະ. ແມ່ຕູ້ເພິ່ນກະກິນໄດ້ຫຼາຍທີ່ສຸດແຫຼະພີ່ນ້ອງ ຄືເຫັນເພິ່ນກິນນີ້ ແຕ່ລະມື້ເພິ່ນກະກິນໜ້ອຍດຽວ. ອາກາດຮ້ອນເນາະ ເຮັດແນວໃດຜູ້ເຖົ້າພີ່ນ້ອງເອີຍ. ໂອ້ ອາຍທວນໆ ແຫຼະ. ໝົກປາພີ່ນ້ອງ. ເຮົາກະຊິໝົກໄວ້ແບບນີ້ແຫຼະພີ່ນ້ອງ ກະໃຊ້ເວລາດົນເຕີບເນາະ. ເຮົາໝົກຢູ່ເທິງກ່ອນ ຖ້າເວລາມັນຊິສຸກແລ້ວ ຫຼືວ່າດົນໆ ໄປຫັ້ນນະພີ່ນ້ອງ ເຮົາກະຊິເອົາລົງລຸ່ມ ໃຫ້ຕັ້ງເຕົາຄືເພິ່ນວ່າຫັ້ນແຫຼະ. ແຕ່ວ່າຖ້າເຮົາດັງໄຟໃສ່ພື້ນຫັ້ນນະພີ່ນ້ອງ ກະໝົກແຕ່ແລກເລີຍກະໄດ້. ເຂີ່ຍຖ່ານໄຟໃສ່ແຖວແຄມມັນຫັ້ນແຫຼະພີ່ນ້ອງ ຫອມໆ ເດ້ນີ້. ໂອ້ ໝົກປາພີ່ນ້ອງ ປາກະບໍ່ຫຼາຍປານໃດດອກ ແລ້ວກະໃສ່ຜັກຫຼາຍເຕີບພີ່ນ້ອງ ລວມມິດເນາະ. ກິນແລ້ວພີ່ນ້ອງເອີຍ ໄດ້ຂົ້ວໄຂ່ໃສ່ໄຂ່ມົດແດງພີ່ນ້ອງເອີຍ ໄຂ່ຕໍ່ໄຂ່ຂົ້ວໃສ່ກັນ ແລ້ວກະກິນຕົ້ມເຂົ້າປຽກພີ່ນ້ອງ ໄວ້ໃຫ້ອ້າຍເກັ່ງເພິ່ນແລ້ວພີ່ນ້ອງ. ອັນນີ້ກະໝົກໄວ້ ຖ້າເພິ່ນມາເພິ່ນຢາກກະໃຫ້ເພິ່ນກິນ. ຫາຢູ່ຫາກິນພີ່ນ້ອງ ກະພໍໄດ້ຢູ່ແຫຼະ ລວມໆ ກັນເນາະ ທັງຊື້ທັງຫາພີ່ນ້ອງ ລວມໆ ກັນໄປ. ການໃຊ້ຊີວິດແຕ່ລະມື້ພີ່ນ້ອງເອີຍເນາະ ເຄື່ອງຂອງແພງພີ່ນ້ອງ ຖ້າບໍ່ເຮັດບໍ່ຫາເລີຍນີ້ແຮ່ງບໍ່ກຸ້ມກິນພຸ້ນແຫຼະເນາະ. ຊ່ວງນີ້ມັນກະປ່ຽນແປງໄປພີ່ນ້ອງເນາະ. ເອົາ ຈັ່ງໃດມີແຕ່ວ່ານ້ອງລາຕີກະຊິຂໍຈົບຄລິບເດີພີ່ນ້ອງເດີ. ມາເຮັດຢູ່ເຮັດກິນຄືເກົ່າ ມື້ນີ້ກະກິນເຂົ້າກັບແມ່ຕູ້ພີ່ນ້ອງເອີຍ. ເພິ່ນກະຫາກະເຊົາໄຂ້ຫວ່າງຫຼັງໆ ນີ້ແຫຼະພີ່ນ້ອງ ຊື້ຢາໃຫ້ເພິ່ນກິນ. ຜູ້ເຖົ້າເນາະ ບໍ່ຄ່ອຍສະບາຍປານໃດພີ່ນ້ອງ. ແມ່ຕູ້ຄຳເພິ່ນກະ ໂອ້ຍ ເປັນຕາອີ່ຕົນ ເປັນວິນເປັນອັນນັ້ນຫັ້ນແຫຼະພີ່ນ້ອງ. FC ເພິ່ນກະເມັ້ນຫຼາຍເນາະ ເປັນຫ່ວງພີ່ນ້ອງ ເພິ່ນເປັນຫ່ວງຫັ້ນແຫຼະ. ແຕ່ວ່າຖ້າແມ່ເຖົ້າຖ້າບໍ່ເຮັດກະບໍ່ໄດ້ກິນພີ່ນ້ອງ ກະຄືເຫັນຫັ້ນແຫຼະ. ຄືລູກຫຼານກະມີພີ່ນ້ອງ ແຕ່ກະຄົນລະຢ່າງພີ່ນ້ອງ ຄືເຫັນຫັ້ນແຫຼະ. ເພິ່ນກະ ແຕ່ແອນນາເພິ່ນກະເຮັດຢູ່ພີ່ນ້ອງ ແຕ່ເພິ່ນກະຊິບໍ່ຄ່ອຍເຕັມປານໃດເນາະ. ຖ້າວ່າເວົ້າຄວາມຈິງກະບໍ່ຄ່ອຍເຕັມປານໃດ ແບບມື້ເພິ່ນຢາກເຮັດເພິ່ນກະເຮັດພີ່ນ້ອງ ຍາມແດດກະບໍ່ຢຸດຫັ້ນນະ ແຕ່ວ່າດຸເນາະ. ແຕ່ວ່າແມ່ເຖົ້າກະຢາກເບິ່ງນຳຫັ້ນແຫຼະພີ່ນ້ອງ ຄືຖ່ານກະຢ້ານບໍ່ໄໝ້ອີ່ຫຍັງຫັ້ນແຫຼະ. ຄືນ້ອງຕຸ່ນກະບໍ່ຄ່ອຍແຂງແຮງປານໃດພີ່ນ້ອງ ຄືເຫັນຫຼາຍຢ່າງເນາະ. ຖ້າໃຜເບິ່ງຄລິບແຕ່ແລກໆ ກະອາດຈະເຂົ້າໃຈພີ່ນ້ອງ ແລ້ວກະຮູ້ຫັ້ນແຫຼະ ເຮົາກະເວົ້າຫຼາຍບໍ່ໄດ້. ໂດຍ ເອົາ ພີ່ນ້ອງ ຄລິບນີ້ລາໄປກ່ອນເດີພີ່ນ້ອງເດີເນາະ. ຂໍກ່າວຄຳວ່າສະບາຍດີ.